ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມຢູ່ເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍຕາມເຄີຍ. ວັນນີ້ເຮົາຊິເຂົ້າປ່າໄປຂຸດອຸ່ນ. ນີ້ ທາງຫຼັງນີ້ຄືເປັນບ້ານເນາະ, ຊິຖ່າຍໃຫ້ທຸກຄົນເບິ່ງວ່າການໄປຫາກິນຢູ່ບ້ານນອກບ້ານນານີ້ມັນຕ້ອງໄປໄກສ່ຳໃດເນາະ. ດຽວລໍຕິດຕາມເບິ່ງເດີ. ຕອນນີ້ເຮົາຊິເຂົ້າປ່າໃກ້ໆນີ້ເອງ ປະມານ 20 ແມັດ. ໂອເຄ ຕິດຕາມ ຕິດຕາມ. ດຽວເຮົາຊິໄປຂຸດອຸ່ນມາ ແລ້ວກໍຄັນໄດ້ແລ້ວຊິຍ່າງກິນເນາະ. ບໍ່ເຄີຍຍ່າງອຸ່ນກິນຈັກເທື່ອ ນອກຈາກວ່າອົບ ຫຼືວ່າແກງແມ່ນຫຍັງເນາະ. ຕອນນີ້ເຮົາຊິຍ່າງກິນເນາະ. ໂອເຄ ບໍ່ຮູ້ວ່າໄດ້ບໍ່ໄດ້ເນາະ, ເວົ້າໄປລ່ວງໜ້າກ່ອນ. ຕິດຕາມຍາວໆໄປ. ນີ້ຄືບ້ານເນາະ, ດຽວຊິເຂົ້າໄປ ຊິຖ່າຍໄປກັບການເດີນທາງໄປຫາອາຫານແບບບ້ານໆ ສະໄຕອາຄາ. 20 ແມັດ 30 ແມັດບໍ່ຈັກ ເພາະວ່າເອື້ອຍເຂົາໄປກ່ອນແລ້ວເນາະ, ພີ່ສາວເຂົາໄປຫາດອກແຄມແລ້ວກໍເຫັນ. ເອົາເປີ ມີສາມຮູ ສາມຮູເນາະ. ເຂົາຂຸດໄດ້ຕົວໜຶ່ງລະ ກຳລັງຂຸດຕົວທີສອງ. ນີ້ ຕົວນີ້ເຂົາຂຸດໄດ້ແລ້ວ ກຳລັງຂຸດຕົວທີສອງ. ນີ້ ຕົວທີສອງພີ້. ມີລິບີກິວເມຍ ມາດູຊ່ວຍລະ. ໂອ້ໂຫ ຫຼາຍຄົນ ຫຼາຍຄົນມັກຖຽງເນາະວ່າ ໂຕອຸ່ນກັບໂຕຕຸນມັນຕ່າງກັນແນວໃດ. ໂຕອຸ່ນມັນຈະມີສອງສາມປະເພດ ຄັນຫຼາຍທັງໂຕຕຸນເນາະ. ໂຕຕຸນເປັນໂຕຂະໜາດເລັກໆ. ສຳລັບໂຕນີ້ຄືອຸ່ນປະເພດກາງ ເຂົາເອີ້ນວ່າອຸ່ນດອກແຄມເນາະ. ແລ້ວອີກຊະນິດໜຶ່ງຈະເປັນອຸ່ນໂຕໃຫຍ່ໆ ຢູ່ຕາມໄມ້ພາຍ. ໂອເຄ ຕອນນີ້ເຮົາຊິທຳກັນຂຸດເນາະ. ນີ້ເອື້ອຍເຂົາຂຸດໄດ້ເຄິ່ງໜຶ່ງລະ ສອງສາມຄົນ. ດຽວຊິຍ່າງກິນ. ໂອເຄ ຄືເອື້ອຍເຂົາບອກວ່າໂຕນີ້ມັນຈະຮູ້ສຶກວ່າມັນຈະເລິກໆ ຈະຢູ່ເລິກໜ້ອຍໜຶ່ງເນາະ. ວ່າເຮົາເອົາໄມ້ແຍ່ ເອົາໄມ້ໂຕນີ້ແຍ່ເຂົ້າໄປມັນຈະສຸດ. ຄັນມັນເລິກກໍຂຸດບໍ່ໄດ້. ເຮົາຊິໄປຂຸດໂຕທີສອງຫຼັງນີ້. ດຽວຕິດຕາມໄປ. ຊ່ວງນີ້ເປັນລະດູແບບພັກຜ່ອນເນາະ, ຫຼັງຈາກຕີເຂົ້າຕີນ້ຳແລ້ວ ແລ້ວກໍຊາວອາຄາ ຫຼືວ່າຄົນລາວໂດຍທົ່ວໄປເນາະ ມັກຈະພັກຜ່ອນ ພັກຜ່ອນຢູ່ບ້ານ ຫາຢູ່ຫາກິນ ຫາເງິນຫາທອງໄປໃນນີ້ແຫຼະ. ນີ້ເຫັນລະ ເຊິ່ງອະເປີ ນີ້ ນີ້ ຕົວນີ້. ເທີໄດ້ອຶງອາເປີ ເທີໄດ້ອຶງເພິ່ນຫຍັງອະ ເທີໄດ້ເສືອ. ອໍ ນີ້ ນີ້ ນີ້. ອໍ ໂຕນີ້ໜ້າຈະໄປຢູ່ເລິກເນາະ. ໂຕນັ້ນຈະເປັນໂຕເກົ່າ ໂຕນີ້ໂຕໃໝ່. ວິທີການສັງເກດວ່າມັນອອກແລ້ວບໍ່ ຫຼືວ່າມັນຍັງຢູ່ເນາະ. ຄືຄັນມັນອອກແລ້ວມັນບໍ່ເຮັດຮູອັດແບບນີ້ເນາະ. ຄັນວ່າມັນອັດຮູແບບນີ້ໄວ້ ສະແດງວ່າມັນຍັງຢູ່ເນາະ. ວິທີສັງເກດງ່າຍໆ ການຂຸດອຸ່ນ. ໂອເຄ ຂຸດກ່ອນ. ຕອນນີ້ເຮົາຊິຂຸດເນາະ, ຕາກ້ອງເປັນເອື້ອຍຜູ້ກົກ. ຕ້ອງຫາຮູມັນກ່ອນ, ຫາຮູມັນ ແລ້ວກໍຊອກຮາງມັນເນາະ. ຫຼັງຈາກເຮົາເຫັນລັງ ຫຼືວ່າເຫັນຮັງມັນ ແລ້ວກໍຈະຂຸດໄປຊື່ໆເລີຍ. ໂທມາ. ມາເງືອ ມາເງືອເຖາະ ມາເງືອ ແຫຼະ ຊິພຸງອາຍຸສຸ ຊິພຸງເອົາ ໂອ້ຍ ໂຕອຶ່ງ. ໂອ້ ຂຸດເຈີໂຕອຶ່ງ. ອຶ່ງ ອັນນີ້ກໍເປັນອາຫານຄືກັນ ໃຫ້ເບຍ ອັນນີ້ເຮົາປີ້ງກິນ ຍ່າງກິນເນາະ. ໂອ້ ອະລ່ອຍ. ນີ້ ນ້ຳເຫື່ອແຕກ. ເຫັນຫາງມັນລະ. ເກັບ ເກັບ ເກັບ. ໂອ້ ຟັງ ໂອ້ ເອົາ ທຸກຄົນ ຊິໃຫ້ເບິ່ງກ່ອນ. ນີ້ຫາງມັນ ນີ້ ໂອ້ ຂີ້ມັນໃຫຍ່ຢູ່ ໃຫຍ່ຢູ່. ນີ້ຂີ້ ໂອ້ ດຽວຊິໃຫ້ ຍັງບໍ່ເຫັນໂຕມັນເທື່ອ ບໍ່ເຫັນນະ ຫາງໃຫຍ່ໆມັນເທື່ອ. ດຽວຊິຂຸດກ່ອນ ໃຫ້ເອື້ອຍຈັບກ້ອງເອົາ. ເປັນຄົນມັກຂີ້ຝອຍ ຂີ້ຝອຍໜ້ອຍໜຶ່ງນະ ອົດທົນຟັງນຳກັນເດີທຸກຄົນ. ນີ້ຄືຫາງມັນເນາະ ຫາງມັນ. ຫຼັງຈາກທີ່ເຮົາເຫັນຫາງມັນແລ້ວ ເຮົາຈະຂຸດໄປຮູນີ້ ຂຸດຈາກອັນຮູທີ່ຫາງເນາະ. ນີ້ແຫຼະ ມັນຈະໄປຢູ່ຮູນີ້ ນີ້ແຫຼະ ອາຫານຂອງມັນຄືດອກແຄມ. ດຽວເຮົາຈະຂຸດ ໂອເຄ ຕິດຕາມຍາວໆ. ການຫາຢູ່ຫາກິນຕ້ອງໄດ້ໃຊ້ແຮງໜ້ອຍໜຶ່ງ ແບບນີ້ແຫຼະ. ເລິກພໍສົມຄວນລະ ເກືອບ 60 ຊັງລະ. ຕອນນີ້ໃຫ້ເອື້ອຍເຄຍດິນຖິ້ມກ່ອນ ເຮົາຈຶ່ງທຳການຂຸດໃໝ່. ນ້ຳເຫື່ອແຕກເລີຍ ນ້ຳເຫື່ອ. ເຫັນຮູມັນລະຕົວນີ້ນະ ຂຸດໄປບໍ່ຮູ້ວ່າຕົວມັນຊິຢູ່ບ່ອນໃດເນາະ ຕ້ອງໃຊ້ເວລາ. ໂອເຄ ຕອນນີ້ມັນອັດຮູແລ້ວເນາະ ຄັນມັນອັດຮູສະແດງວ່າມັນໃກ້ເຖິງມັນບ່ອນນັ້ນຢູ່ລະ. ນັ້ນໆ ເຫັນຫາງມັນລະທຸກຄົນ ເຫັນຫາງມັນລະ. ນັ້ນໆໆ ໂອ້ຍ ເບິ່ງ ເຫັນຫາງມັນລະ ບາດດຽວ ເຫັນຫາງ ເຫັນຫາງ ເຫັນ ເຫັນຕົວມັນແລ້ວ ກຳລັງດຶງຫາງມັນອອກມາແລ້ວ. ໂອ້ຍ ຍາກ ນີ້ ໂອ້ ໂອ້ ນີ້ໄດ້ແລ້ວທຸກຄົນ ນີ້ຄືໂອ້ນດອກແຄມ ຕົວມັນບໍ່ໃຫຍ່ປານໃດ ທຳມະດາ. ສຸດຍອດ ສຸດຍອດ ກວ່າຊິໄດ້ມັນຕ້ອງໃຊ້ເວລາເນາະ ການຫາກິນຢູ່ບ້ານນອກບ້ານນາປະມານນີ້ແຫຼະ. ນ້ຳເຫື່ອແຕກໝົດເລີຍ ໂອ້ ນີ້ແຫຼະ ດຽວເຮົາຊິໄປທຳກັນ ອັນນັ້ນ ໄປປີ້ງໄປຍ່າງກິນເນາະ. ໂອເຄ ໄປຮອດບ້ານກ່ອນ. ໂອ້ ໂອເຄ ດຽວຕິດຕາມຂັ້ນຕອນການຍ່າງໂຕອ້ນກິນເນາະ. ໂອເຄ. ນີ້ ດຽວຊິກາຍເປັນອາຫານມື້ທ່ຽງຂອງຂ້ອຍ. ມັນເປັນສັດຈະທຳຂອງຊີວິດ. ດຸ ດຸ. ຕອນນີ້ເຮົາຊິຂ້າມັນເນາະ, ຊິຂ້າເອົາເລືອດມັນເພື່ອເຮັດເລືອດແປງ. ສຳລັບຕົວມັນເຮົາຊິອັນນັ້ນ ຊິຍ່າງກິນ. ເອົາເລືອດມັນ ແລ້ວກໍເອົາເຄື່ອງໃນມັນມາຟັກໆໆ ແລ້ວກໍເຮັດເລືອດແປງກິນ. ຕອນນີ້ເຮົາຊິຂ້າ. ເວລາຂ້າຊິບໍ່ໃຫ້ເຫັນເນາະ, ດຽວຈະເປັນການດຣາມາ. ໂອເຄ ໂອເຄ ທຸກຄົນ, ຫຼັງຈາກທີ່ເຮົາອັນນັ້ນເນາະ ຂ້າມັນຮຽບຮ້ອຍ ແລ້ວກໍຫຼົກຂົນມັນຮຽບຮ້ອຍ ແລ້ວກໍເຮົາຈະເອົາເຄື່ອງໃນມັນນີ້ຟັກ ສຳລັບເຮັດເລືອດແປງ. ນີ້ເລືອດແປງ ຊິເອົາເລືອດໂຕນີ້ເນາະ ຟັກໂຕນີ້ມຸ່ນໆ ແລ້ວຊິຂົ້ວໃຫ້ມັນສຸກໆ ຈຶ່ງເຮັດເລືອດແປງກັບໂຕນີ້. ສຳລັບຕົວມັນ ສຳລັບຕົວມັນເຮົາຊິຍ່າງກິນແນ່ ຕັດຫົວມັນຖິ້ມ ບໍ່ໄດ້ຖິ້ມເນາະ ເອົາໄວ້ນີ້ ແລ້ວກໍຊິເອົາໂຕນີ້ຍ່າງກິນ. ຂັ້ນຕອນຕໍ່ໄປກໍຄືເຮົາຊິຟັກໂຕນີ້ໄວ້ກ່ອນ. ເຮົາຊິຟັກເຄື່ອງໃນມັນນີ້ເນາະ ຂົ້ວ. ໂອເຄ ຕອນນີ້ເຮົາຟັກມັນໝຸ່ນຮຽບຮ້ອຍແລ້ວ ເຮົາຈະໃສ່ຈານນີ້ໄວ້ໄປຂົ້ວເນາະ. ຂັ້ນຕອນຕໍ່ໄປກໍຄືໄປຂົ້ວ. ໝຸ່ນເພິ່ນລະ ຈະເປັນເຄື່ອງໃນ ຕັບຕາຍ ແລ້ວກໍໄສ້ມັນ. ຂັ້ນຕອນຕໍ່ໄປກໍຄືເຮົາຈະຍ່າງຕົວມັນ. ເຮົາບໍ່ໃສ່ມັນຫຍັງ ມີພຽງແຕ່ວ່າເຮົາໃສ່ເກືອ ເກືອກັບແປ້ງນົວເນາະ ຫຼືວ່າຜົງຊູລົດເນາະ ແລ້ວກໍໄປຍ່າງໃຫ້ມັນສຸກໆ. ຫຼັງຈາກນັ້ນເຮົາຊິເຮັດນ້ຳຊຸບ ນ້ຳພິກ ນ້ຳພິກມະກອກ ໃສ່ຜັກຫອມ ແລ້ວກໍຈ້ຳກິນ. ລໍຕໍ່ໄປ ໜ້າຈະແຊບ. ໜຶ່ງ ສອງ ສາມ. ໂອເຄທຸກຄົນ, ຫຼັງຈາກທີ່ເຮົາໃຊ້ເວລາປະມານຊົ່ວໂມງກວ່າເນາະ ເຮົາກໍໄດ້ເມນູອາຫານພິເສດພິເສດແບບນີ້. ຄືຫຼາຍຄົນ ຄັນຜູ້ໃດບໍ່ເຄີຍກິນ ມັນຈະອອກປວດຮາກນິດໜຶ່ງ, ແຕ່ວ່າເຮົາໃສ່ສົ້ມໝາກກອກເນາະ ໂຕນີ້ ປົ່ນແລ້ວ. ສຳລັບໂຕນີ້ ຜັກອີເລີດເນາະ ກັບລາບ. ແຕ່ເມນູພິເສດພິເສດທີ່ເຮົາຢາກສະເໜີວັນນີ້ກໍຄື ນີ້ ປີ້ງ ຍ່າງ ຍ່າງໂຕອ້ນເນາະ. ຄືຄົນອື່ນເຂົາກິນເບິດແຫຼະ ຍັງແຕ່ແມ່ກັບອັນນີ້. ເອົາມາກິນ ເອົາມາ ເຂົາກິນເບິດແລ້ວນະ. ເຢ້ ໂອ້ຍ ສຸດຍອດ ຍ່າງຈົນໄໝ້ໝົດລະ. ໂອ້ ຊິມກ່ອນ ຊິມກ່ອນ ລອງຊິມກ່ອນເດີ. ສຳລັບໂຕນີ້ເປັນສູດແຈ່ວ ອັນນັ້ນແຈ່ວມະກອກເນາະ. ໜັງມັນສຸດຍອດເລີຍ. ເອົາມາຊິມເບິ່ງ. ແລ້ວຕໍ່ໄປຄື ເຮົາຈະຊີມລາບ ບໍ່ແມ່ນ ເລີດແປງເດີ ສຸດຍອດ ສຸດຍອດ ອາຫານບ້ານໆຂອງເຮົາ ກິນຄືຜີໂພງ. ສຸດຍອດ ສຸດຍອດ ເຈົ້າຊິ ເຈົ້າເປັນມາ ຢູ່ເຢຍ ຢູ່ເຢຍ. ແຊບ ແຊບ ແຊບ. ສັກຄູ່ດຽວ ສັກຄູ່ ເອົາໃສ່ນ້ຳພິກເລີຍນະ ໃຫ້ທຸກຄົນ ສຸດຍອດເລີຍ. ຍົກຂຶ້ນມາ ຍົກຂຶ້ນມາ ຍົກຂຶ້ນມາ. ໂອເຄທຸກຄົນ ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດໃນການຕິດຕາມຊົມຄລິບໃໝ່ໆຈາກຊ່ອງອັນນີ້ເນາະ ຊ່ອງອາຄານ້ອຍເນາະ. ຕອນນີ້ເຮົາຊິກິນເຂົ້າກັນກັບແມ່.